ຂວງອຸດົມໄຊ ເລກທີ 06 ເຈົ້າເມືອງ ເມືອງນາໝໍ້ ວັນທີ 3 ມັງກອນ 2025 ຂໍ້ຕົກລົງວ່າດ້ວຍການອະນຸມັດປະກາດຮັບບ້ານນາໂຮມເປັນບ້ານວັດທະນະທຳ. ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບເລກທີ 68/ສຜສ ລົງວັນທີ 14 ທັນວາ 2015. ອີງຕາມຂໍ້ຕົກລົງຂອງທ່ານເຈົ້າແຂວງອຸດົມໄຊ ວ່າດ້ວຍການຢັ້ງຢືນບ້ານນາໂຮມ ເມືອງນາໝໍ້ ແຂວງອຸດົມໄຊ ເປັນບ້ານວັດທະນະທຳ ສະບັບເລກທີ 1881/ຈຂ ລົງວັນທີ 11 ທັນວາ 2024. ອີງຕາມໜັງສືສະເໜີຂອງຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ສະບັບເລກທີ 01/ທວທ ລົງວັນທີ 3 ມັງກອນ 2025. ເຈົ້າເມືອງຕົກລົງ. ມາດຕາ 1 ເຫັນດີຕົກລົງອະນຸມັດປະກາດຮັບຮອງເອົາບ້ານນາໂຮມ ກຸ່ມບ້ານປາງທອງ ເປັນບ້ານວັດທະນະທຳປະຈຳປີ 2024. ມາດຕາ 2 ມອບໃຫ້ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງນາໝໍ້ ສົມທົບກັບຄະນະພັກ ອົງການປົກຄອງບ້ານດັ່ງກ່າວ ແລະ ພາກສ່ວນທີ່ກ່ຽວຂ້ອງທຸກຂັ້ນ ຈັດພິທີປະກາດຮັບຮອງຢ່າງເປັນທາງການໃຫ້ທັນຕາມກຳນົດເວລາ ແລະ ຖືກຕ້ອງຕາມລະບຽບຫຼັກການ. ມາດຕາ 3 ບັນດາອົງການຈັດຕັ້ງພາກລັດ ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງຮັບຮູ້ ແລະ ພ້ອມກັນຈັດຕັ້ງປະຕິບັດຂໍ້ຕົກລົງສະບັບນີ້ຢ່າງເຂັ້ມງວດ ແລະ ຮັບຜົນດີ, ພ້ອມທັງລາຍງານຜົນສຳເລັດຂອງການຈັດຕັ້ງປະຕິບັດໃຫ້ຂັ້ນເທິງຮັບຊາບ. ມາດຕາ 4 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ວ່າການເຈົ້າເມືອງ ເຊັນ ແລະ ປະທັບຕາ ໄກເພັດ ອີດພູວຽງ. ນັ້ນແມ່ນຂໍ້ຕົກລົງວ່າດ້ວຍການອະນຸມັດເປີດພິທີປະກາດບ້ານນາໂຮມເປັນບ້ານວັດທະນະທຳ. ແລະ ຊັ້ນຕໍ່ໄປຂໍຮຽນເຊີນທ່ານເຊີຍເນາະ ນາຍບ້ານບ້ານນາໂຮມ ຂຶ້ນກ່າວເປີດພິທີຢ່າງເປັນທາງການເນາະ. ຂໍຮຽນເຊີນ.